ເຫ່ຍໄດ໋ ຢ່າເຫ່ຍໄດ໋. ໂຕໜຽວກັບກະປູ ພີ່ນ້ອງ ເພິ່ນໄປຫາກິນນ້ຳ ເພິ່ນໄປສອນພີ່ນ້ອງ ຄືປາຊິວ ປາຂາວ. ໂອ້ ອັນນີ້ເປັນປາທຳມະຊາດເດີພີ່ນ້ອງ ບໍ່ແມ່ນ. ພາກັນໄດ້ຫຍັງມາກິນແລງ? ອັນຫຍັງອັນນີ້? ໂອ້ ສານ ຍອດສານພີ່ນ້ອງ. ໂອ້ ຜູ້ເຖົ້າເພິ່ນຢູ່ໃນຊົນນະບົດແນວນີ້ໄດ໋ພີ່ນ້ອງເອີຍ. ສາມເຖົ້າເພິ່ນມາຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍເນາະ. ຜູ້ຄົນເຮົາໃນຄົນເຂດຊົນນະບົດນີ້ພາກັນຂຶ້ນພູຂຶ້ນຜາພຸ້ນພີ່ນ້ອງ ບໍ່ໄດ້ງ່າຍ. ແບກໄມ້ເມືອພ້ອມອັນນີ້ ເອົາໄມ້ເມືອພ້ອມ. ໂອ້ ເອົາໄມ້ເມືອດັງພຸ້ນນະ. ບໍ່ງ່າຍເນາະ ໄປເນາະ ຢູ່ໃນເຂດນີ້ເນາະ. ຖ້າວ່າໄປຊ້ອນປາບໍ່ໄດ້ເນາະ ມີແຕ່ໄປຫາກິນຕາມປ່າ. ຕາມປ່ານີ້ ໄປຫາສານພີ່ນ້ອງເອີຍ ຫາແນວຢູ່ແນວກິນ ເຄື່ອງປ່າ ເປັນຢູ່ໄຮ່ຢູ່ສວນເນາະ. ອອກໄປເອົາໝາກເຜັດໝາກເຂືອ ຢູ່ໄຮ່ພຸ້ນເດ້ພີ່ນ້ອງ. ເພິ່ນບໍ່ໄດ້ປູກໄວ້ຢູ່ບ້ານເພິ່ນໃດ ເຄື່ອງປູກເຄື່ອງກິນຕ່າງໆ ເພິ່ນປູກໄວ້ຢູ່ໄຮ່ເພິ່ນພຸ້ນ. ບັດເມືອແລ້ວກໍແບກໄມ້ເມືອພ້ອມເນາະແມ່ເນາະ. ໂອ້ຍ ໜາວອີກເນາະ. ໂອ້ ໜາວນີ້ ໂອ້ຍ ອາບນ້ຳກໍບໍ່ໄດ້. ບໍ່ມີໄມ້ນີ້ກໍບໍ່ໄດ້ດັງໄຟອີກ ບໍ່ໄດ້ອັນນັ້ນອີກເນາະ. ໂດຍ ເອົາລູກໄປກ່ອນເດີ. ໂດຍ ສະບາຍດີເດີ. ໂດຍ ຢູ່ດີມີແຮງແມ່ເອີຍ. ໂດຍ ເອົາພີ່ນ້ອງ ນີ້ກໍຄືວິຖີຊີວິດຊາວບ້ານເຂົາເຈົ້າ ເປັນຊີວິດປະຈຳວັນຂອງຜູ້ເຖົ້າຜູ້ແກ່ເນາະ ເດັກນ້ອຍ. ສຳລັບຜູ້ຍິງແມ່ພີ່ນ້ອງ ເຂົາຈະຮຽນຮູ້ການໄປຫາຢູ່ຫາກິນຕ່າງໆເນາະ ຕາມປ່າຕາມດົງ. ຊ່ວງນີ້ກໍເປັນຊ່ວງທີ່ວ່າອາກາດໜາວ ເພິ່ນວ່າຈະລົງຊ້ອນປາກໍບໍ່ໄດ້ ໜາວ ເພິ່ນວ່າໄດ໋ ຊ້ອນປາເກັບຫອຍຕ່າງໆເນາະ ມີແຕ່ໄປຫາຕາມກິນຕາມປ່າ ຫຼືວ່າໄປສວນໄປໄຮ່ພຸ້ນແຫຼະ. ເຄື່ອງປູກຂອງຝັງຕ່າງໆ ເປັນໝາກໄມ້ພີ່ນ້ອງ ເປັນເຄື່ອງປູກ ເປັນຜັກຕ່າງໆນີ້ ເຂົາເຈົ້າຈະປູກໄວ້ຢູ່ໄຮ່ເນາະ ເຂົາຈະບໍ່ໄດ້ປູກໄວ້ຢູ່ເຮືອນໃດ. ເວລາເຂົາໄປຫາຢູ່ຫາກິນ ເຂົາກໍໄປແວ່ໄຮ່ເຂົາຫັ້ນ ເກັບມາພ້ອມພີ່ນ້ອງເອີຍເນາະ. ແລ້ວກະເຊື້ອເພີງມັນກໍຄືໄມ້ເນາະ ໄມ້ກໍຄືເພິ່ນແບກມາເມື່ອກີ້ນີ້ແຫຼະ ແບກມາພ້ອມ. ເປັນຜູ້ເຖົ້າເນາະ ຜູ້ເຖົ້າ ແຕ່ວ່າເປັນຜູ້ຍິງ ຕ້ອງໄດ້ເຮັດວຽກໜ້າທີ່ໂຕນີ້. ເຂົາຈະສອນໃຫ້ລູກເຂົາແຕ່ນ້ອຍໆ ພີ່ນ້ອງ ໃຫ້ຮຽນຮູ້ການເຮັດວຽກເຮືອນວຽກຊານ. ເອົ້າ ພີ່ນ້ອງເອີຍ ນີ້ແຫຼະວິຖີຊີວິດຊາວບ້ານເຂົາເຈົ້າ. ເຮົາກໍເດີນທາງກັນຕໍ່ພີ່ນ້ອງ ພໍໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຕາມບໍລິເວນສອງຟາກທາງແບບຊີ້ນີ້ ເຮົາກໍຈະເຫັນສວນໄມ້ວິກພີ່ນ້ອງເອີຍ. ສວນໄມ້ວິກຢູ່ນີ້ນີ້ ອາດຈະບໍ່ແມ່ນສວນໄມ້ວິກຂອງຄົນລາວເດີພີ່ນ້ອງ ໜ້າຈະເປັນສວນໄມ້ວິກຂອງຄົນຈີນ ທີ່ວ່າເຂົາເຈົ້າມາເຊົ່າສະຖານທີ່ແລ້ວເຂົາປູກໄມ້ວິກເນາະ. ນີ້ເປັນໄມ້ວິກ ແຕ່ວ່າເປັນພາສາໄທນີ້ ໄມ້ຫຍັງເນາະ ບ່າວໂນດກໍບໍ່ຮູ້ຄືກັນພີ່ນ້ອງ ລືມຊື່ແຫຼະ ຄຸ້ນໆຢູ່ ແຕ່ວ່າຄິດບໍ່ອອກພີ່ນ້ອງເນາະ. ຖ້າວ່າພີ່ນ້ອງຮູ້ກໍຄອມເມັນແດ່ເດີພີ່ນ້ອງເອີຍ. ໝູ່ບ້ານນ້ຳໂທນພີ່ນ້ອງເນາະ ເປັນໝູ່ບ້ານທີ່ມີແມ່ນ້ຳໄຫຼຜ່ານ ຄືແມ່ນ້ຳນີ້ແຫຼະພີ່ນ້ອງ ເພິ່ນຈະຮ້ອງວ່ານ້ຳໂທນ ນ້ຳໂຕນີ້ເນາະ ເປັນສາຍນ້ຳໂທນ ໄຫຼຜ່ານໝູ່ບ້ານເຂົາເຈົ້າ. ເປັນແມ່ນ້ຳສາຍຫຼັກຂອງຊາວບ້ານເຈົ້າ ທີ່ວ່າເຂົາເຈົ້າໃຊ້ພີ່ນ້ອງເນາະ ໃຊ້ອາບພີ່ນ້ອງ ໃຊ້ດື່ມໃຊ້ກິນກໍຢູ່ນີ້ເນາະ ໃຊ້ລ້າງຜັກລ້າງຫຍ້າພີ່ນ້ອງ ຊັກຂອກຊັກເຄື່ອງຢູ່ນີ້ແຫຼະເນາະ. ເດີນທາງກັນຕໍ່. ໂອ້ ທາງນີ້ກຳລັງຊິໄດ້ສ້ວມແລ້ວ ທາງນີ້ເອົາທໍ່ມາແລ້ວ. ສະບາຍດີ. ໂອ້ ເອົາທໍ່ມາແລ້ວເນາະ ໃກ້ຈະໄດ້ຫ້ອງນ້ຳແລ້ວ. ເພິ່ນເອົາມາປະໄວ້ນີ້ພີ່ນ້ອງເນາະ. ນີ້ຈະເປັນອັນໂຄງການເຂົາເຂົ້າມາຊ່ວຍເຫຼືອເດ້ຕອນນີ້ພີ່ນ້ອງເນາະ. ເຂົາຈະເອົາທໍ່ມາໃຫ້ເຮືອນລະຈັກທໍ່ເພິ່ນເອົາໃຫ້? ສາມ. ສາມທໍ່. ແມ່ນ. ຂຸດເອງເຮັດເອງເນາະ. ເພິ່ນມີແຕ່ເອົາທໍ່ມາໃຫ້. ເອົາ ນີ້ກໍຄືໄວລຸ້ນບ້ານນ້ຳໂພນຊ່ອຍກັນ. ເອົາເລີຍ ເອົາເລີຍ. ຊ່ວງລະດູໜາວທາງເຂດໃນຊົນນະບົດພີ່ນ້ອງເນາະ ຊ່ວງນີ້ກໍໄປເຮັດໄຮ່ເຮັດສວນມາລຽບຮ້ອຍແລ້ວ ເອົາເຂົ້າມາຕາກ ຕາກເຂົ້າເນາະ. ຝົນບໍ່ຕົກແລ້ວທາງນີ້ ຝົນຍັງຕົກຢູ່ບໍ່? ບໍ່ຕົກແລ້ວເນາະ. ບັດນີ້ພາກັນຕາກເຂົ້າແລ້ວພີ່ນ້ອງ ຕາມໜ້າບ້ານເຮືອນຊານແຕ່ລະຄົນເນາະ ຕາກເຂົ້າ ຕາກເຂົ້າ ແລ້ວກໍເກັບເຂົ້າ ອັນນັ້ນ ເຂົ້າເທິງເຮືອນໄວ້ພີ່ນ້ອງ ເອົາຂຶ້ນເທິງເຮືອນໄວ້ໄດ໋ ເພາະວ່າຊ່ວງນີ້ແຫຼະເປັນຊ່ວງທີ່ວ່າໂອກາດດີທີ່ວ່າຊາວບ້ານເຂົາເຈົ້າຈະໄດ້ຕາກເຂົ້າ. ຖ້າວ່າວິດນີ້ໄປນີ້ ເດືອນ 1 ເດືອນ 2 ອາດຈະເນາະ ອາດຈະມີຝົນ ເພາະວ່າທາງຫວຽດນາມນີ້ຝົນຕົກເດ້ພີ່ນ້ອງເນາະ. ເປັນຊ່ວງນີ້ທີ່ວ່າຊາວບ້ານເຂົາເຈົ້າກໍຊິໄດ້ພາກັນມາຕາກເຂົ້າແບບຊີ້. ໂຕນີ້ຈະເປັນໂດຍສະໄລ ເປັນເຂົ້າໄຮ່ ເປັນເມັດໃຫຍ່ໆເນາະ ເຂົ້າໄຮ່ເຈົ້າເນາະ. ແມ່ນ. ທາງນີ້ ໂອ້ໂຫ ຕິດ ເປັນເຂົ້າໄຮ່ພີ່ນ້ອງເອີຍເນາະ. ກ່ອນຈະໄດ້ນີ້ກໍບໍ່ໄດ້ງ່າຍເດ້ ໄປເດັດເອົາເນາະ ບໍ່ໄດ້ກ່ຽວທາງນີ້ ເດັດເອົາ ຮູດເອົາ. ຕັກເທົ່ານີ້ ເຫັນບໍ່? ເອົາ ອັນນີ້ ຢ່າເຫ່ຍໄດ໋ ຢ່າເຫ່ຍໄດ໋. ເອົາ ອັນນີ້ເອົາມາຜັດບໍ່ ຫຼືເອົາມາຕາກ? ຜັດແລ້ວຈຶ່ງເອົາຕາກເນາະ. ຜັດເກັບອັນຂີ້ມັນອອກເນາະ. ແມ່ນ. ຕາກອີກ ແລ້ວກໍມາຕາກ. ແມ່ນເບິດເລີຍທາງນັ້ນ. ໜາວໆຈັ່ງຊີ້ ນັ່ງໜ້າບ້ານ ເຮືອນໃຜເຮືອນມັນ. ອ້າວ ນີ້ກໍເປັນບ້ານນ້ຳໂທນພີ່ນ້ອງເນາະ ເປັນໝູ່ບ້ານທີ່ວ່າມີສອງພາກເດ້ ພາກນີ້ພາກແມ່ນ້ຳ ອີກພາກໜຶ່ງກໍຢູ່ເບື້ອງພຸ້ນພີ່ນ້ອງ. ສຳບາຍດີ ສຳບາຍດີ. ໂອ້ ສະແງດເນາະ ເຮົາຂໍຖາມແດ່ ອັນນີ້ບ້ານນ້ຳໂທນບໍ່ນີ້ກະ? ບ້ານນ້ຳໂທນ. ໂດຍ ບ້ານນ້ຳໂທນຄືກັນ. ໂດຍ. ຢູ່ພຸ້ນກໍນ້ຳໂທນເນາະ ຢູ່ພີ້ກໍນ້ຳໂທນ. ອັນນາໂທນ. ນາໂທນບໍ່? ໂດຍ. ໂຕນີ້ຫ້ອງນ້ຳໂທນ. ບ້ານນ້ຳໂທນ. ໂອ້ ນາໂທນນະ. ໂດຍ ໂດຍ ນາໂທນ ໂດຍ ວັງໄຮ. ໂອ້ ໂດຍ ໂຕນັ້ນຫັ້ນເນາະ. ໂດຍ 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 ໂດຍ. ສະບາຍດີ. ສະບາຍດີ ຢູ່ດີແຮງ. ກິນກະບົກ. ສະບາຍດີ ສະບາຍດີ. ກິນໝາກກະບົກ. ກິນໝາກບົກ. ສະແງດໃນທາງນີ້ ໜາວແຮງເດ້. ໜາວແຮງອີ່ຫຼີໄດ໋ທາງນີ້ໄດ໋ພີ່ນ້ອງ. ໂອ້ ເພິ່ນພາກັນນັ່ງກິນໝາກກະບົກຢູ່. ລະງະ ອັນຫຍັງເກາະ ລະງະ ອັນຫຍັງເກາະ ລະງາຍບໍ່? ເຂົາຮ້ອງລະກາຍ ລະກາຍເນາະ ກະບົກເນາະ. ໝາກກະບົກນີ້ລະກາຍພີ່ນ້ອງເອີຍ. ທາງໃນເມືອງເຂົາຮ້ອງໝາກກະບົກ. ຢູ່ບາງເຂດນີ້ບໍ່ມີແລ້ວ ຢູ່ໃນເມືອງບໍ່ມີແລ້ວເດ້ໝາກກະບົກ ມີແຕ່ໄດ້ຊື້ເອົາ. ຢູ່ແຖວນີ້ມີຫຼາຍພີ່ນ້ອງ ເຮືອນຊານເພິ່ນ. ນີ້ແຫຼະນີ້. ຜ່າເອົາແບບຊີ້ເລີຍ. ບາງຄົນເຫັນເອົາໄປຈີ່ເນາະ ມັນຫອມໆເນາະ ເອົາໄປຈີ່ນະ. ຈີ່ຈະຫອມໆ. ອັນນີ້ຜ່າກິນເລີຍພີ່ນ້ອງ. ບ້ານເພິ່ນນີ້ບຶດແດດ ບຶດຝົນ ບຶດໜາວ ອາກາດປ່ຽນຕະຫຼອດໃນທາງນີ້ເດ້. ໜາວຈັກມື້ແລ້ວຢູ່ນີ້? ໂອ້ຍ ຫຼາຍມື້ແລ້ວ. ຫຼາຍມື້ແລ້ວ. ບໍ່ມີຝົນແລ້ວເນາະ. ທາງຝົນນະ ມື້ນີ້ສອງສາມມື້ນະ ບໍ່ໄດ້ຝົນນະ. ໂອ້ ແຕ່ກ່ອນນະຝົນຕົກບໍ່? ຕົກຕະຫຼອດເລີຍ. ໂອ້ ຫາກະເຊົາສອງສາມມື້ໄດ້ຝົນພີ່ນ້ອງເອີຍ. ຢູ່ທາງເຂດນີ້ນີ້. ກ່ອນໆນີ້ເພິ່ນວ່າຝົນຕົກ. ຝົນຕົກ. ໂດຍ ໂດຍ ໂດຍ. ຂອບອົກຂອບໃຈເດີ. ໂດຍ ໂດຍ ໄປກ່ອນ. ໄປໂຊກໝານ. ໂດຍ ໂດຍ ໂຊກໝານລ່ຳລວຍຄືກັນ. ນີ້ຄືໂຮງຮຽນບ້ານນ້ຳໂທນພີ່ນ້ອງ ເປັນໂຮງຮຽນປະຖົມສົມບູນບ້ານນ້ຳໂທນ. ເດັກນ້ອຍຊ່ວງນີ້ກະເຂົາໃກ້ເລີກໂຮງຮຽນແລ້ວແຫຼະເນາະ ປະມານ 3 ໂມງແຫຼະ. ຢູ່ໃນເຂດຊົນນະບົດເຮົານີ້ 3 ໂມງຫາ 4 ໂມງແລງພີ່ນ້ອງເນາະ ເຂົາກໍເລີ່ມເລີກໂຮງຮຽນແລ້ວເນາະ. ອັນນີ້ຈະເປັນໂຮງຮຽນປະຖົມບ້ານນ້ຳໂທນ ຈະມີ ປ.1 ປ.2 ປ.3 ປ.4 ຮອດ ປ.5 ພີ່ນ້ອງ ຮຽນຢູ່ໃນຕຶກດຽວກັນໄດ໋ ຕຶກນີ້ເລີຍ. ຊຸດນັກຮຽນຢູ່ທາງເຂດນີ້ນີ້ກໍເປັນຊຸດແບບວ່າງ່າຍໆ ພີ່ນ້ອງ ເພາະວ່ານັກຮຽນເຂດນີ້ນີ້ເປັນນັກຮຽນພູດອຍ ເຂດພູດອຍເນາະ. ເວລາເຂົານຸ່ງເຄື່ອງທາງນີ້ນີ້ ເຂົາຈະບໍ່ໄດ້ນຸ່ງເຄື່ອງເປັນລະບຽບ ນຸ່ງເຄື່ອງທຳມະດາພີ່ນ້ອງ ແຕ່ວ່າເນັ້ນກໍຄືການຮ່ຳຮຽນເທົ່ານັ້ນເນາະ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍ ການເດີນທາງຍັງຍາວໄກ ກ່ອນທີ່ຈະຮອດຈຸດສຸມພະບັງ. ຖ້າວ່າບໍ່ໂນດໄປຮອດບໍ່ຄ່ຳ ກໍຊິພາພໍ່ແມ່ພີ່ນ້ອງໄປເບິ່ງວິຖີຊີວິດຊາວບ້ານເຂົາເຈົ້າຢູ່ທີ່ບ້ານກະດໍພີ່ນ້ອງເນາະ. ຄ່ອຍຄ່ຳຍາມແລງມາ ຊາວບ້ານເຂົາເຈົ້າຊິພາກັນມາອາບນ້ຳເນາະ ອາບນ້ຳຢູ່ໃນອັນນ້ຳຫ້ວຍ ຂ້າມບ້ານກະດໍໄປຫັ້ນພີ່ນ້ອງ. ພູຢູ່ທາງເຂດນີ້ນີ້ ເປັນສາຍພູຫຼວງທີ່ວ່າຂັ້ນກັບເມືອງວິລະບູລີພີ່ນ້ອງເນາະ ແລ້ວກໍເມືອງເຊໂປນຂັ້ນກັນ. ຖ້າວ່າເຮົາຂ້າມພູນີ້ໄປນີ້ຈະເປັນເມືອງວິລະບູລີພີ່ນ້ອງ. ຖ້າວ່າເຮົາຢູ່ເບື້ອງນີ້ນີ້ຈະເປັນເມືອງເຊໂປນ ແລ້ວກໍເປັນສາຍພູທີ່ວ່າຂັ້ນກັບຊາຍແດນລາວຫວຽດນາມອີກພີ່ນ້ອງ ແລ້ວກໍຂັ້ນກັບຊາຍແດນເມືອງບົວລະພາກັບເມືອງວິລະບູລີພີ່ນ້ອງ. ກໍເປັນສາຍພູໜ່ວຍນີ້ແຫຼະເນາະ ທີ່ວ່າຕິດຈອດກັນ. ຖ້າວ່າເພິ່ນພັດທະນາເປັນສະຖານທີ່ທ່ອງທ່ຽວນີ້ ໂອ້ ແມ່ນຄັກຫຼາຍພີ່ນ້ອງ ທາງເຂດນີ້ ເພາະວ່າເຂດນີ້ນີ້ຈະມີນ້ຳເຊບັ້ງຫຽງເນາະ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າໃຊ້ຫາຢູ່ຫາກິນຕ່າງໆ ພີ່ນ້ອງ ເຮັດກະເສດຕ່າງໆ ກະແມ່ນ້ຳເຊບັ້ງຫຽງນີ້ແຫຼະເນາະ. ຖ້າວ່າປຽບທຽບກັບອັນສະຖານທີ່ທ່ອງທ່ຽວຢູ່ທາງພາກເໜືອພີ່ນ້ອງ ຫຼືວ່າພາກກາງເຮົາ ກໍຄືແຂວງວຽງຈັນເນາະ ເມືອງວັງວຽງນັ້ນເອງ ເມືອງເຟືອງນັ້ນເອງພີ່ນ້ອງເອີຍ. ຢູ່ທາງເຂດນັ້ນນີ້ຈະມີນ້ຳຊອງ ແຕ່ວ່າຢູ່ທາງເຂດນີ້ນີ້ຈະມີນ້ຳເຊບັ້ງຫຽງພີ່ນ້ອງເນາະ. ບັນຍາກາດຈະຄ້າຍໆກັນ ຈະຄືກັນ. ຖ້າວ່າເພິ່ນພັດທະນາເປັນສະຖານທີ່ທ່ອງທ່ຽວນີ້ ແປວ່າເປັນໝ່ອງທີ່ວ່າ ໂອ້ ຈຸດທີ່ຈະດຶງດູດນັກທ່ອງທ່ຽວມາທ່ຽວຫຼາຍພີ່ນ້ອງເນາະ. ບໍ່ວ່າຈະເປັນນັກທ່ອງທ່ຽວທາງຝັ່ງໄທ ຕ່າງປະເທດ ແລະ ຝັ່ງລາວເຮົາເນາະ. ເຮົາແນມເຂົ້າໄປນີ້ຈະເປັນສາຍພູທີ່ວ່າຢຽດສຸດສາຍຕາພີ່ນ້ອງ. ສະບາຍດີ ວ່າຂໍຢາມແດ່. ໂອ້ ສະແງດບໍ່? ໂອ້ຍ ຂ້ອຍຂໍເບິ່ງແດ່. ຕົ້ນໜຽວກັບກະປູ ພີ່ນ້ອງເພິ່ນໄປຫາກິນ. ໜາວເນາະ ໄປແຕ່ເຊົ້ານີ້ພຸ້ນບໍ່? ໂອ້ ຫາກະໄປພີ່ນ້ອງ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ. ນີ້ກໍຄືບັນຍາກາດຕາມຖະໜົນຫົນທາງ ທີ່ວ່າບ່າວໂນດມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ. ຂັບໄປກັນຕໍ່ ຊາວບ້ານເຂົາເຈົ້າກໍຫາກັນແຕ່ມາຫາຢູ່ຫາກິນພີ່ນ້ອງ ເພາະວ່າມັນຄ່ອຍຄ່ຳຍາມແລງມາແລ້ວ. ນີ້ກໍປະມານ 3 ໂມງ 3 ໂມງຫາ 4 ໂມງແລ້ວແຫຼະເນາະ. ໜາວຂະໜາດເລີຍ ແຕ່ວ່າໄປຫາກິນ ຊ່ວງນີ້ຫາກິນຕາມນ້ຳນີ້ ໂອ້ ໜາວສະຫວັນເລີຍພີ່ນ້ອງ. ຂະໜາດບ່າວໂນດບໍ່ໄດ້ລົງນ້ຳຄືເຂົານີ້ ກໍຍັງຮູ້ສຶກໜາວແຮງຂະໜາດນັ້ນ. ນີ້ ແມ່ນ້ຳນີ້ເປັນແມ່ນ້ຳທີ່ວ່າເຂົາເຈົ້າຫາຢູ່ຫາກິນພີ່ນ້ອງເນາະ. ແມ່ນ້ຳນີ້ເປັນແມ່ນ້ຳທີ່ວ່າຈະໄຫຼໄປໃສ່ເຊບັ້ງຫຽງ. ບ່າວໂນດບໍ່ຮູ້ຄືກັນວ່າຊື່ແມ່ນ້ຳຊື່ແນວໃດພີ່ນ້ອງເນາະ. ມັນຈະໄຫຼໄປໃສ່ເຊບັ້ງຫຽງ ແລ້ວກໍໄຫຼອອກພຸ້ນແຫຼະ ບ້ານນ້ຳໂທນພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າບັດຖືກຊ່ວງຝົນນີ້ ໂອ້ ຄັນແມ່ນຝົນຕົກແຮງໆ ລິນປະມານເປັນທິດນີ້ພີ່ນ້ອງ ແຖວນີ້ຖ້ວມໝົດເລີຍເດ້ ແຖວນີ້ ນ້ຳຈະຖ້ວມທາງເຂົ້ານີ້ກໍຍາກໆແດ່. ສະ ະບາຍດີອີ່ແມ່ເອີຍ ສະບາຍດີ. ບ້ານຊວນ ບ້ານຊວນ. ບ້ານຊວນ ບ້ານຊວນ. ໂອ້ຍ ມວຍຂອບໃຈ ຍາຫຳສະຕອຍແຮ. ອັນນີ້ໄປຫາຢູ່ຫາກິນເນາະ ຂໍເບິ່ງແດ່ເດີແມ່ເດີ. ເບິ່ງ ເບິ່ງ ເບິ່ງລູກເອີຍ. ໂຕ ເພິ່ນໄປສອນພີ່ນ້ອງ ຄືປາຊິວ ປາຂາວ. ໂອ້ ອັນນີ້ເປັນປາທຳມະຊາດເດີພີ່ນ້ອງ ບໍ່ແມ່ນປາລ້ຽງໄດ໋ໂຕນີ້. ປາທຳມະຊາດ ປາທຳມະຊາດເດ້. ຖືວ່າເພິ່ນຍັງມີຫວັງຫາຢູ່ຫາກິນຢູ່ພີ່ນ້ອງ. ແມ່ນ ນີ້ ລູກເອີຍ ສອນແລ້ວກໍປັນກັນເນາະ. ສອນນຳກັນແລ້ວກໍປັນກັນ ບາດນີ້ເອົາໄປກິນແລງ. ປັນກັນພີ່ນ້ອງ. ມາແຕ່ຈັກໂມງ? ມາສອນນີ້ຈັກໂມງ? 2 ໂມງ. 2 ໂມງ. ໂອ້ 2 ໂມງພາກັນມາສອນຢູ່ນີ້. ສອນຢູ່ຫວ່າງໃດ? ຢູ່ໃນພຸ້ນບໍ່? ໂອ້ ເປັນແມ່ນ້ຳພີ່ນ້ອງ. ແມ່ນ້ຳສາຍນີ້ແຫຼະທີ່ວ່າເພິ່ນເຂົ້າໄປສອນປາເນາະ. ເຂົ້າໄປໃນພຸ້ນເນາະ. ສະແງດເນາະ. ສະແງດ. ໂອ້ ສະແງດກໍຕ້ອງໄດ້ຈຳມາ ຈຳເປັນຕ້ອງໄດ້ມາຫາຢູ່ຫາກິນພີ່ນ້ອງ. ໄປຫາກິນຕາມສວນແດ່ ຕາມໄຮ່ຕາມປ່າແດ່ ແລ້ວກໍພາກັນມາສອນນີ້. ຕອນເຊົ້າລະໄປໄຮ່ແມ່ນບໍ່? ໄປຫາກິນຢູ່ໄຮ່ພຸ້ນ. ຕອນແລງລະມາຫາກິນທາງນ້ຳບາດນີ້. ຕອນເຊົ້າລະຫາກິນທາງປ່າ ຕອນແລງຫາກິນທາງນ້ຳພີ່ນ້ອງເອີຍ. ແມ່ນແລ້ວ ຕອນແລງຢາກໜາວເດ້. ໜາວ ໂດຍ ໂດຍ ໂດຍ. ໜາວ ລົມແຮງ. ທາງນັ້ນລ້າງໂຕພ້ອມແລ້ວກໍເມືອເນາະ. ໜາວ ເອົາ ຂອບໃຈເດີແມ່ເດີ. ໂດຍ ໂດຍ ໂດຍ. ວິຖີຊີວິດຊາວບ້ານເພິ່ນພີ່ນ້ອງເອີຍເນາະ ຫາຢູ່ຫາກິນ. ໃສ່ອະດືເນາະ. ອະດື ໃສ່ອະດືມັດແອວເລີຍ. ອັນເຂົ້າໃຈເລີຍ ຈະຕ່ອຍຫາແກ ໃສ່ອະດື ໄດ້ໜ້ອຍໜຶ່ງ ໄດ້ບໍ່ຫຼາຍ. ອະດືນີ້ເພິ່ນສານເອງ ເພິ່ນເຮັດເອງ. ຢູ່ບ້ານເຮົານີ້ບໍ່ມີອະດືນີ້. ບໍ່ມີ ມີແຕ່ກະຕ່າ. ນີ້ເພິ່ນມັດໃສ່ແອວແບບຊີ້ເລີຍ. ຜ້າກໍຜ້າງ່ຽວ ກັບຜ້າງ່າວກໍໃສ່ທາງຫຼັງແບບຊີ້ພີ່ນ້ອງເອີຍ ເນາະ. ບໍ່ມີ ມີແຕ່ອະດືບ້ານເຮົາ. ທາງນີ້ມີແຕ່ອະດືເນາະ. ໄປເມືອ ມັນງ່າຍລົມ ມັນອາລົມ. ຕອນນີ້ບ່າວໂນດມາຮອດບ້ານໃໝ່ຜາບັງແລ້ວພີ່ນ້ອງເນາະ. ເປັນໝູ່ບ້ານຢູ່ໃນອັນເສັ້ນທາງທີ່ວ່າຈະໄປຈຸດສຸມຜາບັງນັ້ນເອງ ຢູ່ໃກ້ໆກັບຜາບັງພີ່ນ້ອງ ບ້ານນີ້ເນາະ. ເປັນໝູ່ບ້ານດັ້ງເດີມຂອງຊົນເຜົ່າບຣູເຮົາ. ເຮືອນສ່ວນຫຼາຍ ເຮືອນໃນເຂດນີ້ຈະເປັນເຮືອນໄມ້ນະພີ່ນ້ອງ ເຮືອນໄມ້. ອາກາດໜາວໆຈັ່ງຊີ້ນີ້ ຊາວບ້ານເຂົາເຈົ້ານັ່ງຜິງໄຟໜ້າບ້ານ. ສະບາຍດີ. ໜາວຂະໜາດເລີຍ. ໂອ້ ທາງນີ້ເຂົາຂູດຢາງບົງກັນແລ້ວເດ້ພີ່ນ້ອງເອີຍ ນີ້ເນາະ. ນີ້ຈະເປັນໄມ້ຢາງບົງ ເຂົາຂູດກັນລຽບຮ້ອຍແລ້ວເດ້ທາງ. ຢາງບົງ. ສະບາຍດີ. ເຮັດເລີຍ ເຮັດເລີຍ. ເອົາ ກ່ອນຈະໄປຮອດຈຸດສຸມຜາບັງພີ່ນ້ອງ ບ່າວໂນດມາພາພໍ່ແມ່ພີ່ນ້ອງມາແວ່ເບິ່ງເພິ່ນຂູດໄມ້ຢາງບົງຊະກ່ອນ. ໄມ້ຢາງບົງນີ້ເປັນໄມ້ເສດຖະກິດຂອງຄົນໃນເຂດນີ້ພີ່ນ້ອງ ແລ້ວກະຫຼາຍໆເຂດຂອງປະເທດລາວເຮົາເນາະ. ເປັນໄມ້ທີ່ວ່າເພິ່ນປູກ ເປັນໄມ້ຢືນຕົ້ນສູງໆພີ່ນ້ອງເນາະ. ແລ້ວເພິ່ນເອົາມາຂາຍກໍຄືເປືອກມັນ. ໂຕນີ້ຈະເປັນລຳມັນທີ່ວ່າຍັງບໍ່ທັນໄດ້ຂູດ ນີ້ເນາະ. ອັນນີ້ຄືວຽກງານເນາະ ວຽກງານຂອງຄົນໃນຊົນນະບົດເຮົາ ຫຼືວ່າເດັກນ້ອຍທີ່ວ່າບໍ່ໄດ້ໄປໂຮງຮ່ຳໂຮງຮຽນ ເຂົາກໍຢູ່ຊ່ອຍພໍ່ຊ່ອຍແມ່ເຂົາພີ່ນ້ອງເນາະ. ຂູດຢາງບົງຂາຍ ຊ່ວງມັນແລ້ງແລ້ວ ຝົນບໍ່ຕົກແລ້ວພີ່ນ້ອງ ເພິ່ນວ່າເນາະ. ຂູດແລ້ວກໍຕາກໄວ້ຢູ່ໜ້າບ້ານແບບຊີ້ ຕາກແຫ້ງໆ ແລ້ວກໍເອົາໄປຂາຍ. ໂລເທົ່າໃດລະອີ່ຫຼ້າ ດຽວນີ້ເຂົາຊື້ນຳເຈົ້າ? ຫວຽດມາຮັບຊື້ໂລເທົ່າໃດແຫຼະ ຢາງບົງນີ້? ໄດ້ບໍ່ 5000? ງຽບກິບ ອາຍ ບໍ່ຄ່ອຍເຂົ້າໃຈພາສາລາວພີ່ນ້ອງ. ສ່ວນຫຼາຍເຂົາຈະເຂົ້າໃຈພາສາອັນນັ້ນ ພາສາບຣູເນາະ. ຂູດໄປ ໂຕໃດ ງັດໄປເທື່ອລະໜ້ອຍ. ຜູ້ເປັນແມ່ກໍເຮັດ ຜູ້ເປັນລູກກໍເຮັດພີ່ນ້ອງເນາະ. ນີ້ຄືຜູ້ເປັນແມ່ ເພິ່ນກໍຄ່ອຍຂູດໄປ. ເອົ້າ ລາວອາຍກ້ອງ ລາວປົບແລ້ວພີ່ນ້ອງ. ເອົາ ພີ່ນ້ອງເອີຍ ການເດີນທາງຂອງເຮົາກໍຊິປະມານນີ້ແຫຼະເນາະ. ແຕ່ລະຄັ້ງທີ່ວ່າບ່າວໂນດມານີ້ກໍຕ້ອງຖ່າຍກິດຈະກຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ຕາມຖະໜົນຫົນທາງໄປ. EP ນີ້ກໍຄື EP ຣີວິວຖະໜົນຫົນທາງທີ່ວ່າຈະເຂົ້າມາຈຸດສຸມຜາບັງພີ່ນ້ອງເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ກໍຕ້ອງຂໍຂອບອົກຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ.